ຕໍ່ດ້ວຍຄະນະກຳມະການສູນກາງພັກຄອມມູນິດຈີນ ສົ່ງໂທລະເລກອວຍພອນເຖິງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ເນື່ອງໃນໂອກາດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວໄຂຂຶ້ນຢ່າງມີໄຊ, ຄະນະກຳມະການສູນກາງພັກຄອມມູນິດຈີນ ຕາງໜ້າພັກ ແລະ ປະຊາຊົນຈີນ ສະແດງຄວາມຊົມເຊີຍຢ່າງສຸດໃຈມາຍັງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ສະແດງຄວາມຢ້ຽມຢາມຖາມຂ່າວ ຄວາມອວຍພອນໄຊອັນປະເສີດມາຍັງສະມາຊິກພັກ ແລະ ປະຊາຊົນລາວທຸກທົ່ວໜ້າ. ພັກປະຊາຊົນປະຕິວັດລາວ ເປັນແກນນຳອັນໜັກແໜ້ນຂອງປະຊາຊົນລາວ ແລະ ພາລະກິດສັງຄົມນິຍົມຂອງປະເທດລາວ. ນັບແຕ່ກອງປະຊຸມໃຫຍ່ຄັ້ງທີ 11 ເປັນຕົ້ນມາ, ສູນກາງພັກປະຊາຊົນປະຕິວັດລາວ ໂດຍມີສະຫາຍ ທອງລຸນ ສີສຸລິດ ເປັນເລຂາທິການໃຫຍ່ນັ້ນ ໄດ້ເພີ່ມທະວີການກໍ່ສ້າງ ແລະ ປັບປຸງບົດບາດການນຳພາຂອງພັກ, ນຳພາ ແລະ ສາມັກຄີກັບປະຊາຊົນລາວບັນດາເຜົ່າ, ຕັ້ງໜ້າສະແຫວງຫາເສັ້ນທາງການພັດທະນາສັງຄົມນິຍົມທີ່ສອດຄ່ອງກັບສະພາບຕົວຈິງຂອງປະເທດຕົນເອງ, ຊຸກຍູ້ການພັດທະນາພາລະກິດຂອງພັກ ແລະ ລັດ ໄດ້ຮັບຜົນສຳເລັດສຳຄັນຈຳນວນຫຼາຍ. ຝ່າຍຈີນຕີລາຄາສູງ ແລະ ຮູ້ສຶກປີຕິຊົມຊື່ນນຳຢ່າງຈິງໃຈ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແມ່ນກອງປະຊຸມຊຸດທີ່ມີຄວາມໝາຍ, ຄວາມສຳຄັນ ແລະ ເປັນຂີດໝາຍໃຫ້ແກ່ຂະບວນການພັດທະນາພາລະກິດສັງຄົມນິຍົມຂອງລາວ. ກອງປະຊຸມຄັ້ງນີ້ຈະພິຈາລະນາ ແລະ ຮັບຮອງເອົາໂຄງການການເມືອງສະບັບທີ 3 ຂອງພັກ ແລະ ເອກະສານສຳຄັນຫຼາຍສະບັບ, ເຊິ່ງຈະວາງແຜນຍຸດທະສາດ ແລະ ປະກາດໃຊ້ມາດຕະການຕ່າງໆ ເພື່ອຊຸກຍູ້ການພັດທະນາພາລະກິດພັກ ແລະ ລັດໃນໄລຍະຕໍ່ໜ້າ. ຝ່າຍຈີນເຊື່ອໝັ້ນວ່າ ພາຍໃຕ້ການນຳພາອັນໜັກແໜ້ນຂອງພັກປະຊາຊົນປະຕິວັດລາວ, ປະຊາຊົນລາວຈະບັນລຸເປົ້າໝາຍຕ່າງໆ ທີ່ກອງປະຊຸມໃຫຍ່ຄັ້ງນີ້ວາງອອກຢ່າງແນ່ນອນ, ເພື່ອຊຸກຍູ້ພາລະກິດສັງຄົມນິຍົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ກ້າວເຂົ້າສູ່ໄລຍະການພັດທະນາໃໝ່. ປະເທດຈີນ ແລະ ປະເທດລາວ ລ້ວນແລ້ວແຕ່ເປັນປະເທດສັງຄົມນິຍົມທີ່ນຳພາໂດຍພັກຄອມມູນິດຈີນ, ທີ່ນຳພາໂດຍພັກຄອມມູນິດ. ພັກ ແລະ ລັດຖະບານຈີນຍາມໃດກໍຖືສຳຄັນຕໍ່ສາຍພົວພັນລະຫວ່າງສອງພັກ, ສອງລັດ ຈີນ-ລາວ ຈາກມຸມມອງຍຸດທະສາດໃນລະດັບສູງ ແລະ ຍາວໄກ. ໃນສະພາບໃໝ່ນີ້, ຝ່າຍຈີນຍິນດີຮ່ວມກັນກັບຝ່າຍລາວ ຖືເອົາຄວາມຮັບຮູ້ອັນສຳຄັນທີ່ເປັນເອກະພາບກັນຂອງການນຳສູງສຸດສອງພັກ, ສອງລັດ ທີ່ເປັນທິດຊີ້ນຳ, ເພີ່ມທະວີການປຶກສາຫາລືທາງດ້ານຍຸດທະສາດ, ລົງເລິກການແລກປ່ຽນ ແລະ ການຮ່ວມມືເຊິ່ງກັນແລະກັນ, ຊຸກຍູ້ການສ້າງຄູ່ຮ່ວມຊະຕາກຳຈີນ-ລາວຢ່າງຕັ້ງໜ້າ, ຊຸກຍູ້ສາຍພົວພັນຄູ່ຮ່ວມຍຸດທະສາດຮອບດ້ານລະຫວ່າງຈີນ ແລະ ລາວ ໃຫ້ມີການພັດທະນາຢ່າງຕໍ່ເນື່ອງ ແລະ ໝັ້ນທ່ຽງ, ສ້າງຄວາມຜາສຸກໃຫ້ແກ່ປະຊາຊົນສອງຊາດ ແລະ ປະກອບສ່ວນຢ່າງຕັ້ງໜ້າອັນໃໝ່ໃຫ້ແກ່ພາລະກິດສັນຕິພາບ, ການພັດທະນາ ແລະ ຄວາມກ້າວໜ້າຂອງໂລກ. ຂໍອວຍພອນໃຫ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈົ່ງປະສົບຜົນສຳເລັດຢ່າງຈົບງາມ.